ພີ່ນ້ອງເອີຍເນາະ ມາຫິ້ວເອົາເຄື່ອງເອົາຂອງ ເປັນໄດ້ໜັກບໍ່? ໃຫ້ນ້ອງເອີງເນາະ 2,815,000 ແຕ່ວ່າບໍ່ມີ 15,000 ເຮົາກໍຊິໃຫ້ເພິ່ນ 2,820,000 ໂລດ ພີ່ນ້ອງເອີຍເນາະ. ເອົາ ແມ່ນ້ອງເອີງ ເອົາ ມີແຕ່ຝາກຂອບຄຸນທາງພີ່ຕິ່ງເພິ່ນເດີ ເພິ່ນເປັນຄົນໄທພຸ້ນແຫຼະເນາະ ເປັນຄົນຈັງຫວັດບຶງການ ພີ່ນ້ອງເອີຍເນາະ. ມີແຕ່ຝາກອັນທາງແມ່ນ້ອງເອີງຂອບຄຸນເພິ່ນແດ່ ອວຍພອນອວຍໄຊໃຫ້ທາງເພິ່ນແດ່ເນາະ. ເອົາ ຂອບໃຈເດີ ປ້າຕິ່ງເອີຍ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໃຫ້ໄດ້ເດີ ຄວາມໄຂ້ຢ່າໃຫ້ມີເດີ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ ມາພົບມາພໍ້ກັນກັບເຮົາເນາະ ຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມຄືມື້ນີ້ເນາະ ອັດຄລິບຢູ່ເນາະ ຢູ່ໃນລົດບ່າວບຸນ ສາລະວັນ ພີ່ນ້ອງເອີຍເນາະ. ພໍດີວ່າມີຜູ້ໃຫຍ່ໃຈດີເນາະ ທາງພີ່ຕິ່ງເນາະ ພີ່ນ້ອງ ທ່ານເກົ່າທ່ານເດີມແຫຼະເນາະ ເພິ່ນໄດ້ຝາກເງິນມາໃຫ້ເຮົາຊື້ອາຫານການກິນໃຫ້ທາງແມ່ນ້ອງເອີງເພິ່ນ ພີ່ນ້ອງເອີຍເນາະ. ຈຳນວນເງິນກະ 8,000 ພຸ້ນແຫຼະ ພີ່ນ້ອງເອີຍເນາະ. ທາງເພິ່ນກະໃຫ້ເຮົາເນາະ ຄ່ານ້ຳມັນ 2,000 ບາດ ພີ່ນ້ອງເອີຍເນາະ. ເງິນ 6,000 ນີ້ກະຄືເພິ່ນໃຫ້ເຮົາຊື້ມາມ່າ ພີ່ນ້ອງ ມາມ່າ ປາກະປ໋ອງເນາະ ຫຼາຍຢ່າງຢູ່ເດ້ ພີ່ນ້ອງເອີຍເນາະ. ຊື້ໄປເບິດລ້ານກວ່າພຸ້ນເນາະ. ເຄື່ອງຊຸມື້ແພງເນາະ. ແມ່ນ ມາມ່າກ່ອງໜຶ່ງນີ້ເທົ່າໃດເຈົ້າວະ? ປາໂຕ 126,000. ໂອ້ ຂອງໄທເດ້ ຊື້ຂອງໄທມາໃຫ້ລາວເບິດແລ້ວເດ້. ມີປາແດກ ແປ້ງນົວ ພີ່ນ້ອງເອີຍເນາະ ຢາສະຜອກສະຜົມມີເບິດເລີຍເນາະ. ນີ້ດຽວຊິໄປເບິ່ງຢູ່ພຸ້ນແຫຼະ. ໂດຍ ມື້ນີ້ເດີນທາງບໍ່ເຈົ້ານະ? ໂດຍ ມື້ນີ້ເດີນທາງກັບບ້ານກ່ອນ. ໂອ້ ພີ່ນ້ອງເອີຍ ກັບປະຂ້ອຍແຫຼະເນາະເຈົ້າເນາະ. ໂອ້ຍ ແລ້ວກັນ ຈັກສອງສາມມື້ແຫຼະ ພີ່ນ້ອງເອີຍເນາະ. ໂດຍ ມາພໍດີລົງໄປຊື້ລົດຖີບໃຫ້ນ້ອງໃຈດີ ນ້ອງແຕງຈິງ ນ້ອງລຽງເລີຍ ພີ່ນ້ອງເອີຍເນາະ. ເພາະວ່າເຂດທາງເຮົາມັນຫຼາຍເດ້. ໂອ້ ຢູ່ແຖວເຊໂນເນາະ ຈຳຊິເລືອກເອົາ ຫັ້ນນະ ມັນຢູ່ຫັ້ນເລີຍນະ ພີ່ນ້ອງເອີຍ. ບັດນີ້ແຖວນີ້ກໍມີຢູ່ ພີ່ນ້ອງ ແຕ່ວ່າເຮົາເລືອກ ມັນບໍ່ມີສິດເລືອກຫຼາຍຫັ້ນນະເນາະ. ບາງເທື່ອເຮົາ ແມ່ນໆໆ ຢູ່ຫັ້ນມັນແບບ ມັນວ່າບໍ່ມີເຊໂນກໍຕົກສະຫວັນຫັ້ນນະ. ແມ່ນ ຢາກເລືອກໃຫ້ເພິ່ນແນວດີໆຫັ້ນລະ ພີ່ນ້ອງ. ຄົບວົງຈອນເລີຍຢູ່ແຖວເຊໂນນະ ພີ່ນ້ອງເອີຍເນາະ. ແມ່ນ ແຕ່ວ່າຢູ່ແຖວນີ້ມັນກໍມີຢູ່ ແຕ່ວ່າມັນກໍແບບມັນໜ້ອຍຫັ້ນນະ. ໜ້ອຍ ມັນຊິນຳເຂົ້າຢູ່ຫວຽດກໍມີແດ່ ພີ່ນ້ອງເອີຍເນາະ. ແຕ່ວ່າເຮົາກໍຈະໃຫ້ເພິ່ນ ບໍ່ແມ່ນວ່າຂອງຫວຽດບໍ່ດີດອກ ຫວຽດກໍດີຄືກັນ. ແມ່ນ ແຕ່ວ່າຈະ ຄືຈຸດປະສົງຂອງຜູ້ໃຫຍ່ເພິ່ນກໍຢາກໃຫ້ຂອງໄດ້ຂອງດີ ຂອງ ຈຸດເພິ່ນຢາກໄດ້ຂອງໄທຫັ້ນລະ ພີ່ນ້ອງເນາະ. ພໍເພິ່ນກໍເລີຍຊື້ ກໍເລືອກໃຫ້ມັນດີໆແດ່ຫັ້ນລະ ພີ່ນ້ອງເອີຍເນາະ. ໂດຍ ກັບເຮົາບວກກັບເມືອບ້ານແດ່ ເມືອບ້ານແດ່ກໍເລີຍຊື້ໄປເລີຍ. ມື້ນີ້ວັນຫຍັງມື້ນີ້? ມື້ນີ້ວັນເສົາ. ວັນເສົາວັນທີຫຍັງ? ເອົາ ວັນທີ 14 14 ກຸມພາ. ເອີ ຄັກແລ້ວ ເມຍຂ້ອຍກໍ ໂອນເງິນມານະແມ່ ວ່າຊັ້ນ ຊື້ດອກໄມ້. ໂອ້ ບໍ່ມີເງິນແລ້ວອະ ເດີເນາະ. ນີ້ກະເມືອ ເພາະວ່າກະຊິພາທັງລູກທັງຫຍັງໄປ ຫຼິ້ນໄປຫຍັງແດ່ນະ. ໂດຍ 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 ນີ້ນະ ເຮົາກະເທົ່າເມືອກະໄດ້ຢູ່ ແມ່ທັງເມຍກະບໍ່ ຖ້າວ່າມັນວຽກຫຼາຍກະບໍ່ພາມາກະຢ່າ ເມຍວ່າ. ແຕ່ວ່າເປັນຫຍັງເຮົາກະໄດ້ຮັບປາກວ່າຊິໄດ້ເມືອແລ້ວ ພີ່ນ້ອງ. ກະເມືອແລ້ວເນາະ. ກໍຄິດຮອດລູກຊາຍແດ່ ພີ່ນ້ອງເອີຍເນາະ. ຂ້ອຍກໍຄືກັນແຫຼະ ກໍຊິບໍ່ລື່ນເຈົ້າປານໃດດອກ ເຈົ້າເມືອມື້ນີ້ ຂ້ອຍ 14 ມື້ນີ້ 14 ເນາະ 14 15 16 ຂ້ອຍກໍກັບຄືກັນ ພີ່ນ້ອງເອີຍເນາະ. 17 ກໍມາເດ້. ໂອ້ ເຈົ້າຊິມາ 17 ບໍ່? ດຽວຂ້ອຍເບິ່ງກ່ອນ. ຈັກມື້ ເຈົ້າເມືອ ເອົ້າ ເຈົ້າ ນີ້ 14 15 16 14 ເມືອ 15 16 18 18 ມາກໍຖືກວັນພຸດເນາະ. ຄືວ່າເຈົ້າເມືອ ເຈົ້າເມືອ 16 ນີ້ ຕອນແລງນອນຄືນນີ້. ນອນລູກກັບເມຍກິນເຂົ້າກິນນ້ຳຢູ່. ໜຶ່ງ ໜຶ່ງ ເບິດມື້ນີ້. ສອງ ໂອ້ຍ ຂ້ອຍກໍຂີ່ລົດຈັກຕາມຫຼັງເຈົ້າມາຄືເກົ່າແຫຼະ ເຈົ້າມາກ່ອນຂ້ອຍກໍໄດ້. ເອົາ 18 ນີ້ ເອົາມານຳກັນ. 16 ນີ້ ເອົາຂ້ອຍເມືອຮອດບ້ານນີ້ ໜຶ່ງ ຫ້າ ມື້ດຽວນີ້ໃຫ້ຂ້ອຍຢູ່ບ້ານ. ໂອ້ຍ ສົມມຸດວ່າ 18 19 ຢາກພຸ້ນແຫຼະ ຂ້ອຍວ່າຢາກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກມື້ວະ. ເຈົ້າຫຼາຍມື້ຢູ່ເຈົ້າ. ໂອ້ ຫຼາຍຢູ່ເບິ່ງ 19 20 ເອົາ 20 ຊະຂ້ອຍ. 20 ບໍ່ ເຈົ້າມາ? ໂອ້ ເອົາ ເພາະວ່າເມືອວັນທີ 16 ເດ້ 16 17 18 19 19 20 ເພາະວ່າມາໄວກໍເງິນເດືອນຍັງບໍ່ອອກ ກໍຄືວ່າແຫຼະພີ່ນ້ອງເອີຍເນາະ ບໍ່ມີເງິນມາອີກ ຄ່າໂຮງຄ່າຫ້ອງຫຍັງກໍ ຂ້ອຍເມືອນະ ຫຼາຍໆຢ່າງ ຂໍເງິນເມຍເສຍຄ່າຫ້ອງນະພີ່ນ້ອງ. ມາແຕ່ລະເທື່ອກໍມີແຕ່ຂໍເງິນເມຍເສຍຄ່າຫ້ອງຕະຫຼອດ ເພາະວ່າເງິນໃນບັນຊີສ່ວນຕົວກໍມີແຕ່ເງິນຜູ້ໃຫຍ່ເນາະ ກໍຄືເພິ່ນໂອນມານີ້ ເຮົາກໍຊື້ເງິນຜູ້ໃຫຍ່ເບິດພີ່ນ້ອງເນາະ. ເພິ່ນໃຫ້ເລັກນ້ອຍ ພໍໄດ້ຄ່າຫ້ອງເລັກນ້ອຍ ຄ່າກິນນະ. ຄ່າຫ້ອງກໍຄືນລະ 200,000. ແມ່ນ. ຈະມາເສຍເງິນ ເອົາມາຂໍເງິນເສຍຄ່າຫ້ອງ. ຮະ? ເມືອແລ້ວ. ອໍ ລາວມາແລ້ວບໍ່? ໂອເຄ ໂອເຄ ໂດຍ ໂດຍ ເບິ່ງລົດເດີ. ໂດຍ ໂດຍ ດຽວເຂົ້າໄປ ໂດຍ ຂອບໃຈຫຼາຍໆ. ອັນນີ້ຈະເອົາເຄື່ອງມາໃຫ້ທາງແມ່ນ້ອງເອິງບໍ່? ໂດຍ ແມ່ນ ເພາະວ່າທາງພີ່ຕິ້ງຫັ້ນແຫຼະເນາະ ເພິ່ນໃຫ້ເຮົາເນາະ ຊື້ອາຫານການກິນມາໃຫ້ທາງແມ່ນ້ອງເອິງເພິ່ນ ພີ່ນ້ອງເອີຍເນາະ. ກໍຄືພີ່ທ່ານເກົ່າທ່ານເດີມຫັ້ນແຫຼະເນາະ ທີ່ເຄີຍຊ່ອຍລາວມາຕະຫຼອດເດ້. ຊ່ວງແລກໆທີ່ຂ້ອຍຊື້ອີ່ຫຍັງມາໃຫ້ລາວ ຊື້ເຂົ້າຊື້ຫຍັງມາ ແລ້ວກໍລອບກ່ອນໆທີ່ວ່າຂ້ອຍມາ ຕອນນັ້ນນະ ຂ້ອຍ ອັນນ່າ ຊື້ເຂົ້າໃຫ້ລາວອີກເດ້ ລອບສອງນະ. ອັນນີ້ຄືລອບສາມແລ້ວນີ້. ລອບສາມນີ້ກໍຊິບໍ່ໄດ້ຊື້ເຂົ້າພີ່ນ້ອງເອີຍເນາະ ຊື້ແຕ່ພວກອາຫານການກິນໃຫ້ລາວເນາະ. ກໍຊິເອົາລົງໄປຫາລາວກ່ອນເດີ ໂດຍ ເພາະວ່າລາວໄປເອົາແຮງວ່າຊັ້ນເນາະ ມາແວະຫາລາວເຊົ້ານີ້ ບໍ່ເຫັນລາວຫັ້ນນະພີ່ນ້ອງເອີຍເນາະ ກໍເລີຍໃຫ້ທາງອ້າຍລາວບໍ ໄປຕາມລາວ ຢູ່ໄກເຕີບເລີຍພີ່ນ້ອງເອີຍເນາະ. ລາວຫາກໍມາພີ່ນ້ອງເອີຍເນາະ. ຈັ່ງໃດກໍຕ້ອງຂໍຂອບຄຸນເດີເນາະ ຜູ້ໃຫຍ່ໃຈດີທາງພີ່ຕິ້ງເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກໍຂໍໃຫ້ທາງພີ່ຕິ້ງຢູ່ດີມີແຮງ ພ້ອມດ້ວຍຄອບຄົວເນາະ ສຸຂະພາບຮ່າງກາຍແຂງແຮງ ຂໍໃຫ້ເນາະ ມີແຕ່ສິ່ງດີໆເຂົ້າມາໃນຊີວິດເນາະ ໃຫ້ເງິນເພິ່ນມາສ່ຳໃດກໍຂໍໃຫ້ຫຼັ່ງໄຫຼໄປຫາເຈົ້າຄືນ ຮ້ອຍເທົ່າພັນເທົ່າພຸ້ນເດີພີ່ເດີເນາະ. ເອົາ ໄປ ດຽວລົງໄປຫາລາວກໍເດີ ບ່າວບຸນເດີ. ໂອເຄ ໂອເຄ ດຽວໃຫ້ເພິ່ນມາ ອັນ ຖືເອົາກໍໄດ້ດອກອັນນີ້ນະ. ດຽວໄປຫາເພິ່ນກ່ອນ ໂດຍ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ອາກາດກໍອົບເອົ້າຢູ່ມື້ນີ້ພີ່ນ້ອງເອີຍເນາະ ກໍຍັງດີ ມີລົມແດ່ເນາະ. ໂອ້ ໃຫ້ກັບມາຮອດພີ່ນ້ອງເອີຍເນາະ ມາຫາເພິ່ນຫວ່າງເຊົ້ານີ້ກໍຄືບໍ່ເຫັນລາວພີ່ນ້ອງເອີຍເນາະ. ໃສເດ້ແມ່ນ້ອງເອິງ ຢູ່ໃສ? ໂອ້ ຢູ່ນີ້ເນາະ. ເອົາ ສະບາຍດີເດີ. ສະບາຍດີ. ໂດຍ ຕະກູ ຕະກູ. ສະບາຍດີລະ. ໂດຍ ສະບາຍດີບັກຫຼ້າ. ຂໍອະນຸຍາດແດ່. ຫາກໍມາແຕ່ເອົາແຮງບໍ່? ໂດຍ ເອົາແຮງ ແມ່ນ້ອງຂໍອັນປະຢູ່ໂຊນແດ່ ປະ ໄກບໍ່ສວນ? ບໍ່ໄດ້ໄກ. ໄປ ຄິດວ່າໄກ ໄດ້ ໄປ ໄປແຕ່ເຊົ້າພຸ້ນ. ໂດຍ ຂ້ອຍເຂົ້າມາຫາເຈົ້າບໍ່ເຫັນ ພີ່ນ້ອງເອີຍເນາະ. ເພາະວ່າລາວອອກແຕ່ເຊົ້າຫັ້ນນະ ພີ່ນ້ອງເອີຍເນາະ. ເຮົາກໍຕື່ນມາກໍປະມານ 8 ໂມງ 9 ໂມງແຫຼະເນາະ ກໍມາຫາເພິ່ນກໍບໍ່ພໍ້ເພິ່ນຫັ້ນນະເນາະ. ໄປຄູ່ມື້ບໍ່ຊ່ວງນີ້? ໂດຍ. ມື້ວານນີ້ກໍໄປ ວານນີ້ກໍໄປ. ໂດຍ ໄປເອົາແຮງມື້ນີ້ ເຂົ້າແຮງສວນ ສວນຂ້ອຍເດ້. ພີ່ນ້ອງເອີຍເນາະ ພໍດີວ່າຂ້ອຍຊື້ອັນນັ້ນມາໃຫ້ເຈົ້າ ຊື້ອາຫານການກິນມາໃຫ້ເຈົ້າ. ໂດຍ. ຜູ້ໃຫຍ່ໃຈດີ ອັນ ກໍຄືພີ່ທ່ານເກົ່າທ່ານເດີມຫັ້ນແຫຼະເນາະ ທັງພີ່ຕິ້ງຫັ້ນແຫຼະ ເພິ່ນຈະ ຊ່ອຍເນາະພີ່ນ້ອງເນາະ ຊ່ອຍທາງແມ່ນ້ອງເອີງເພິ່ນນີ້ແຫຼະພີ່ນ້ອງເອີຍເນາະ ຊ່ອຍລ້ຽງນີ້ແຫຼະ ເດັກນ້ອຍພີ່ນ້ອງເອີຍເນາະ ເດັກນ້ອຍສາມຄົນນີ້ແຫຼະເນາະ. ສີ່ຄົນ. ສີ່ຄົນ ນີ້ໃສຜູ້ໜຶ່ງຢູ່ໃສ? ໜ້າຈະອາຍ ແລ້ວກໍຢ່າດອກ ໃສ ເອົາມາບັກຫຼ້າມາລູກ ຂຶ້ນມາເທິງ ຂ້ອຍມາແຕ່ລະເທື່ອເຫັນແຕ່ໜຶ່ງ ສອງ ສາມ ພີ່ນ້ອງເອີຍເນາະ. ນີ້ກໍໝົດເປັນໄຂ້ໝົດລູກຂ້ອຍນີ້ ເປັນໄຂ້. ໂດຍ. ເອີ ຜູ້ດີແຫຼະຊະ ສະບາຍດີບັກຫຼ້າ. ເອີ ຄົນກົກບໍ່ນີ້? ໂດຍ. ເອົານ້ອງຕະຫຼອດ. ເອົານ້ອງຕະຫຼອດເນາະ. ຄົນໃດບໍ່ສະບາຍ ເບິດເລີຍບໍ່? ໂດຍ ໝົດ. ໂອ້ ເປັນໄອໝົດ. ເປັນໄອເນາະ. ແມ່ກໍເປັນໄອຄືກັນ. ບໍ່ໄດ້ໄປຊື້ຢາບໍ່? ຊື້ແລ້ວ ກິນບໍ່ໄດ້ ບໍ່ໄດ້ດີເລີຍ. ຍັງບໍ່ຫາຍ. ເປັນຫວັດເປັນໄອເນາະ. ອ້າວ ພີ່ນ້ອງເອີຍເນາະ ລູກເພິ່ນກະເນາະ ແຕ່ລະຄົນຫົວພຽງຫົວເບິດເລີຍ ພີ່ນ້ອງເອີຍ. ນ້ອງຫຍັງຊື່ນັ້ນບັກຫຼ້າ? ເທິງ ທ້າວເທິງ. ຊື່ເທິງ. ໂດຍ ທ້າວເທິງ. ນີ້ກໍເອີງກໍເປັນໄຂ້ ນ້ອງເອີງເປັນໄຂ້. ໂດຍ. ພີ່ນ້ອງເອີຍເນາະ ເຂົ້າ ໂອ້ ຍັງເຫຼືອຢູ່ເນາະ. ໂດຍ. ພີ່ນ້ອງເອີຍ ຜູ້ ປາດໂທ້ ກິນຄືຊິເດັກນ້ອຍບໍ່ເປືອງປານໃດດອກ ຄິດວ່າ ພີ່ນ້ອງເອີຍເນາະ. ກິນມື້ນີ້ກໍແຊບ ເມືອແຕ່ເຮືອນ ເຮືອນພໍ່ກໍແຊບກິນ. ກໍຄືລູກເຈົ້າມາແຕ່ເຮືອນພໍ່ກໍກິນເຂົ້າແຊບ. ໂດຍ. ເອົາ ຄືວ່າຊັ້ນ? ແຊບເອີຍ ບໍ່ໄດ້ ເຂົາບໍ່ໄດ້ຫຍຸ້ງຍາກເດ້. ໂອ້ ບໍ່ໄດ້ຫຍຸ້ງຍາກ ບໍ່ໄດ້ຄິດຫຍັງຫຼາຍເນາະ. ໂດຍ. ບັກຫຼ້າ ເອົານ້ອງເມື່ອຍບໍ່? ເປັນຫຍັງລະບາດນີ້? ເອີຍ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ກໍເລີຍທາງນ້ອງເພິ່ນຢາກງໍແງແດ່ເນາະ ລູກເຈົ້າເນາະ. ລາວຊື່ຈັ່ງໃດເກາະ? ຊື່ສັນຕຶງ ເທິງ ລະເທິງ. ອາ ເທິງບໍ່ ກີ້ນີ້ນະ ຄົນນ້ອຍໆນະ. ເອີ ດອກເພິ່ງ. ຮະ? ດອກເພິ່ງ ທ້າວດອກເພິ່ງ. ທ້າວດອກເພິ່ງ. ໂດຍ. ອໍ ເພິ່ນກໍບໍ່ສະບາຍຄືກັນນະເນາະ. ຢາກງໍແງແດ່ໜ້ອຍໜຶ່ງ ກໍເລີຍໃຫ້ທ້າວ ໃຫ້ອ້າຍເພິ່ນ ອັນ ພາຍົວະໄປຫຼິ້ນກ່ອນ ພີ່ນ້ອງເອີຍເນາະ. ເອີ ສັນຕຶງ ເປັນຫວັດບໍ່ລູກ? ເປັນຫວັດບໍ່? ໂດຍ ກຳລັງເຕີ ໂດຍ. ເອີຍ ພີ່ນ້ອງເອີຍເນາະ ເປັນຫວັດ ອາກາດມັນປ່ຽນແປງບ່ອຍ ພີ່ນ້ອງເອີຍເນາະ. ຊື້ອັນນັ້ນໃຫ້ນ້ອງເພິ່ນກິນ ຊື້ຢາ ຊື້ຢານ້ຳ ຊື້ຢາຫຍັງໃຫ້ເພິ່ນກິນເນາະ. ໂດຍ. ເຮົາກໍບໍ່ຮູ້ວ່າ ອັນເພິ່ນ ອັນນັ້ນ ພີ່ນ້ອງ ບໍ່ສະບາຍຫັ້ນນະ ແຕ່ວ່າທາງເຈົ້າໄປຊື້ມາໃຫ້ແລ້ວເນາະ ຊື້ຢາຊື້ຫຍັງ ຊື້ມາເພີ່ມກໍໄດ້ເດີ ຊື້ມາເພີ່ມກໍໄດ້ ແຖວບ້ານດົງໃກ້ໆນີ້ ພີ່ນ້ອງເອີຍເນາະ. ເຈົ້າໄປຊື້ຢູ່ໃສ ຊື້ຢາໃຫ້? ຊື້ບ້ານດົງ. ຊື້ບ້ານດົງຄືກັນເນາະ. ພີ່ນ້ອງເອີຍ ດີແລ້ວ ດີແລ້ວເນາະ. ນ້ອງເພິ່ນໄປຄູ່ມື້ ພີ່ນ້ອງ ບໍ່ຄ່ອຍຢູ່ເນາະ ທາງແມ່ນ້ອງເອີງນີ້ແຫຼະເນາະ ເພາະວ່າລາວນັ້ນ ໜ້າຊິລຸ້ນນ້ອງເຮົາຢູ່ ພີ່ນ້ອງເອີຍເນາະ. ກໍເລີຍຮ້ອງເພິ່ນນ້ອງໄວ້ກ່ອນເນາະ. ແຕ່ວ່າເພິ່ນທຸກວຽກເດ້ເນາະ ມີລູກຕັ້ງວ່າສີ່ຄົນພຸ້ນ. ນັ່ງດີໆ ບັກຫຼ້າ ນັ່ງດີໆ ລູກ. ເອີ ກໍຢາກວຸ່ນວາຍແດ່ໜ້ອຍໜຶ່ງເດີ ພີ່ນ້ອງເດີເນາະ. ຜູ້ໃຫຍ່ເພິ່ນວ່າ ຝາກມາບອກວ່າໃຫ້ລາວຂະຫຍັນທຳມາຫາກິນເດີ ຢ່າຂີ້ຄ້ານ ເພິ່ນວ່າເນາະ. ໂດຍ ມີຫຍັງກໍໄປເຮັດເນາະ. ໂດຍ. ລາວກໍເຮັດມັນ ຄືຂ້ອຍນີ້ເຮັດມັນລ້ຽງລູກ ເຮັດສວນມັນລ້ຽງລູກ. ເຮັດສວນມັນລ້ຽງລູກເນາະ. ໂດຍ ລາວພອດເດ້ ຫຼານຂ້ອຍນີ້ພອດ. ຫຼານເຈົ້າບໍ່? ໂດຍ. ເອີ ໃຫ້ຂ້ອຍເຮັດ ໃຫ້ຂ້ອຍເຮັດ ໃຫ້ຂ້ອຍລ້ຽງລູກ. ໃຫ້ເຮັດລ້ຽງລູກ. ໂດຍ ພໍໄດ້ຊື້ເຂົ້າຊື້ນ້ຳ. ຊື້ເຂົ້າໜຶ່ງ ຊື້ນ້ຳໜຶ່ງ. ນ້ຳຄືຊິບໍ່ໄດ້ຊື້ດອກເນາະ. ບໍ່ມີ. ຊື້ຢູ່ບໍ່? ບໍ່ມີ. ຕັກນ້ຳຫ້ວຍ. ຕັກນ້ຳຫ້ວຍມາກິນ. ໂອ້ຍ ຄືເອົາເນາະ. ຢ່າດື້ ຢ່າດື້ ບັກຫຼ້າ. ເອີ ສັນຕຶງ. ເອົາ ເອີຍ ເອີ ພີ່ນ້ອງເອີຍ ຕຳໃສ່. ຜູ້ໃຫຍ່ເພິ່ນນະ ອີ່ຕົນສົງສານເດັກນ້ອຍນີ້ແຫຼະ ເລື່ອງຂອງເລື່ອງນະ ເພິ່ນເລີຍຢາກຊ່ອຍມາ ພີ່ນ້ອງເອີຍເນາະ. ເງິນຊຸດກ່ອນທີ່ເອົາໃຫ້ໃຊ້ເບິດແລ້ວບໍ່? ຍັງ ຍັງ ຍັງຢູ່ບໍ່? ເກັບມ້ຽນເດີ ໃຊ້ໃນຍາມຈຳເປັນເດີ. ລອບນີ້ຂ້ອຍກໍຊິມອບໃຫ້ເຈົ້າອີກເນາະ. ເວລາບໍ່ສະບົງສະບາຍມາກໍຄືແບບນີ້ແຫຼະ ພາລູກໄປຫາມົງຫາໝໍຫັ້ນນະ ຊື້ຫືດຊື້ຢາໃຫ້ເພິ່ນກິນ. ໂອເຄຊະ ດຽວລົງໄປຫິ້ວເອົາອັນນັ້ນໄປ ຢູ່ພຸ້ນແຫຼະ ຢູ່ລົດບ່າວບຸນສາລະວັນພຸ້ນເນາະ. ອາຫານການກິນເນາະ ຂ້ອຍຊື້ມາພຸ້ນແຫຼະ. ໄປເບິ່ງນຳກັນພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ມາຫິ້ວເອົາເຄື່ອງເອົາຂອງ. ເປັນຈັ່ງໃດ ໜັກບໍ່? ໄອ້ນ້ອງເອີງ ບໍ່ ໜັກຢູ່ບໍ່? ບໍ່ ທຳມະດາເນາະ. ມາຫິ້ວອັນນີ້ໃຫ້ເພິ່ນ ພີ່ນ້ອງເອີຍເນາະ. ນີ້ມາມ່າ ໂອ້ ສ່ຳຊິກິນບາດນີ້ ພີ່ນ້ອງເອີຍເນາະ. ປາກະປ໋ອງກໍສາມແພັກໃຫຍ່ເລີຍ. ຂອບໃຈ. ມີໄຂ່ອີກສາມແຕະ ຫຼາຍໆຢ່າງ ພີ່ນ້ອງເອີຍເນາະ. ດຽວຊິແກະໃຫ້ເບິ່ງນຳກັນ ຢູ່ເທິງພຸ້ນແຫຼະ ເອົາຂຶ້ນຢູ່ເທິງພຸ້ນແຫຼະ. ໄປຂຶ້ນ ຊື້ຂະໜົມມາໃຫ້ເດັກນ້ອຍພ້ອມ ພີ່ນ້ອງເນາະ ໃຫ້ລູກລາວຫັ້ນແຫຼະເນາະ. ອ້າວ ມາມ່າສາມກ່ອງໃຫຍ່ເລີຍ ພີ່ນ້ອງເນາະ. ເອົາຫຍັບໄປອີກແມ່ນ້ອງເອີງ ເອົາອັນນີ້ ເອົາອັນນີ້ຫຍັບໄປພຸ້ນ. ນີ້ໆ ນຳຂ້ອຍນີ້. ເອົາໄປ ຫຍັບໄປ ໂອເຄ ເອົາ ພີ່ນ້ອງເອີຍເນາະ. ເອົາ ລອງແກະເບິ່ງ ນີ້ ເອົາໂຕນີ້ອອກມາເບິ່ງ ໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ. ເອົາ ໂອເຄ ອັນນີ້ຂະໜົມ ພີ່ນ້ອງເອີຍເນາະ ຊື້ມາໃຫ້ເດັກນ້ອຍເພິ່ນເນາະ. ໃຈແມ່. ແລ້ວກໍມີຂະໜົມອີກເນາະ. ອັນນີ້ສະບູ ສະບູເນາະ ແລ້ວກໍຢາສະຜົມເດີ ຢາສະຜົມ ແປ້ງນົວ ແປ້ງນົວຖົງໃຫຍ່ເລີຍ ແລ້ວກໍເກືອໃຫ້ເພິ່ນພ້ອມ ພີ່ນ້ອງເອີຍເນາະ ເກືອ ແລ້ວກໍນ້ຳມັນ ພີ່ນ້ອງ ນ້ຳມັນພືດ ທອດໄຂ່ ແລ້ວກໍປາແດກໃຫ້ເພິ່ນ ແລ້ວກໍປາກະປ໋ອງສາມແພັກ ປາກະປ໋ອງສາມແພັກໃຫຍ່ ແລ້ວກໍໄຂ່ສາມແຕະ ແລ້ວກໍໝີ່ສາມກ່ອງໃຫຍ່ ພີ່ນ້ອງເນາະ ໝີ່ໄທ ຊື້ເບິດໄປລ້ານກວ່າ ພໍ່ພີ່ນ້ອງເນາະ ລ້ານກວ່າກີບເດີ ພີ່ນ້ອງເດີເນາະ 1,265,000 ເນາະ ທີ່ເຮົາຊື້ໄປໃຫ້ເພິ່ນ. ນີ້ພີ່ນ້ອງເນາະ 1,265,000 ເງິນຍັງເຫຼືອຢູ່ນຳເຮົາຢູ່ 2,815,000 ກີບ ພີ່ນ້ອງເອີຍເນາະ. ກໍຊິມອບໃຫ້ແມ່ນ້ອງເອີງເພິ່ນເອົາໄວ້ໃຊ້ໃນຍາມຈຳເປັນ ພີ່ນ້ອງເອີຍເນາະ ເວລາບໍ່ສະບົງສະບາຍເນາະ ກໍໃຫ້ເພິ່ນເອົາໄປຊື້ຫືດຊື້ຢາໃຫ້ລູກໃຫ້ເຕົ້າເພິ່ນຫັ້ນແຫຼະເນາະ. ເງິນທີ່ເຫຼືອເຮົາກໍຊິມອບໃຫ້ເພິ່ນເລີຍ ພີ່ນ້ອງເນາະ 2,815,000 ແຕ່ວ່າບໍ່ມີ 15,000 ເຮົາກໍຊິໃຫ້ເພິ່ນ 2,820,000 ໂລດ ພີ່ນ້ອງເອີຍເນາະ. ເອົາ ແມ່ນ້ອງເອີງ ເອົາ ເອົາ ມີແຕ່ຝາກຂອບຄຸນທາງພີ່ຕິ່ງເພິ່ນເດີ ເພິ່ນເປັນຄົນໄທພຸ້ນແຫຼະເນາະ ເປັນຄົນຈັງຫວັດບຶງການ ພີ່ນ້ອງເອີຍເນາະ. ມີແຕ່ຝາກອັນທາງແມ່ນ້ອງເອີງຂອບຄຸນເພິ່ນແດ່ ອວຍພອນອວຍໄຊໃຫ້ທາງເພິ່ນແດ່ເນາະ. ເອົາ ຂອບໃຈເດີ ປ້າຕິ່ງເອີຍ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໃຫ້ໄດ້ເດີ ຄວາມໄຂ້ຢ່າໃຫ້ມີເດີ ໃຫ້ເທວະດາຮັກແພງໝົດທຸກຄົນ ໝົດທຸກຄົນເດີ ໝົດສຸຂູສຸຄົນ ສາທຸ. ຈັ່ງໃດກໍຕ້ອງຂໍຂອບຄຸນເນາະ ທາງພີ່ຕິ່ງຫຼາຍໆເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເດີເນາະ. ກໍຂໍໃຫ້ພີ່ຕິ່ງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າ ພີ່ຕິ່ງຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປ. ສິ່ງທີ່ເຈັບທີ່ປວດໃນຕອນນີ້ກໍຂໍໃຫ້ຫາຍໄວໆ ໃຫ້ຊ່ວງໃຫ້ເຊົາເນາະ ແມ່ນ້ອງເອີງເນາະ. ຂອບຄຸນຫຼາຍໆ ຂອບຄຸນ ຂອບຄຸນຫຼາຍໆເດີ. ປະມານນີ້ແຫຼະເນາະ ມື້ນີ້ກໍຄືຊິໄດ້ກິນອີ່ມທົ່ວໜ້າເລີຍບາດນີ້ ແມ່ນ້ອງເອີງກັບລູກໆເນາະ ພີ່ນ້ອງເອີຍເນາະ. ມີໄຂ່ສາມແຕະ ແລ້ວກະມີປາກະປ໋ອງ ປາກະປ໋ອງກະຂອງໄທເບິດເລີຍ ພີ່ນ້ອງເອີຍເນາະ. ນີ້ ໂອ ປາໂລຊາ ພີ່ນ້ອງເອີຍເນາະ. ໂລຊາ ໂອ້ ຄັກແລ້ວນີ້ ຈຳຊິກິນບາດນີ້ເນາະ. ຄືຊິຢູ່ໄດ້ຫຼາຍເຕີບຢູ່ດອກເນາະ ຢູ່ດົນຢູ່ດອກເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ໄປ ຂ້ອຍໄປປະເດີ ບາດນີ້ເດີ. ໄວ້ພໍ້ກັນໃໝ່ເນາະ. ເອົາ ສະບາຍດີເດີ. ສະບາຍດີ. ໂດຍ ໂດຍ.